ສະບາຍດີຕອນສວຍພີ່ນ້ອງ. ຫຼັງຈາກເລີກໂຮງຮຽນພີ່ນ້ອງ ມື້ນີ້ ໂອ້ຍ ອັບອາຍອີ່ຫຼີ ພ້າວແຮງ. ມື້ເຊົ້ານີ້ ອັນນະ ມີວຽກແລ້ວກໍໄປໂຮງຮຽນຊ້າ ແລ້ວພ້າວແຮງ ແລ້ວໃສ່ເສື້ອປີ້ນພີ່ນ້ອງເອີຍ ເສື້ອໂຕນີ້ແຫຼະປີ້ນ ໄປສອນນັກຮຽນ ແລະ ເດັກນ້ອຍຫ້ອງ ມ.1 ເຂົາວ່າ ອາຈານ ອາຈານໃສ່ເສື້ອປີ້ນ ເຂົາກໍບໍ່ກ້າເວົ້າເດ້ ເຫິງເຕີບເຂົາຈັ່ງໄດ້ເວົ້າ. ມາເບິ່ງວ່າແມ່ນເສື້ອປີ້ນອີ່ຫຼີ ແຕ່ຢາກຫົວອີ່ຫຼີພີ່ນ້ອງເອີຍ. ມື້ແລກພີ່ນ້ອງເອີຍ ຊິໄດ້ກ່ຽວເຂົ້າ ໄປ ດຽວລົງກ່ຽວເຂົ້ານຳກັນພີ່ນ້ອງ. ເພາະວ່າມື້ວານນີ້ກໍລັງເລເນາະ ລັງເລນຳຟ້ານຳຝົນນະພີ່ນ້ອງ. ແຕ່ວ່າມື້ນີ້ເບິ່ງຈາກສະພາບລວມໆແລ້ວກໍມີແຕ່ລົມໜາວພີ່ນ້ອງເອີຍ ບໍ່ມີຝົນດອກ ມັນຖືກພາຍຸລົມໜາວພັດ ມັນກໍກະຈາຍໄປເບິດລະຝົນ. ກ່ຽວມື້ແລກມັດກະດັບເອົາພີ່ນ້ອງ ມັດກະດັບຢ້ານຝົນ. ໂອ້ ຕາກນຳຮົ້ວຢູ່ກໍມີ ສູດປອດໄພ. ມັນຊິມີຝົນຢູ່ບໍ່ ຄືລົມແຮງແທ້? ມື້ອື່ນ 95 ຮະ? ເຂົາບໍ່ຮູ້ເດ້ ເຮົາກໍບໍ່ຮູ້ຄືກັນ. ກິ່ງນ້ອຍກ່ຽວກ່ອນເລີຍ ກ່ຽວເຂົ້າມື້ແລກພີ່ນ້ອງ. ປີນີ້ໃສ່ເຂົ້າງານ ກ່ຽວຫຼ້າແດ່ຈັກໜ່ອຍ ປົກກະຕິກໍປັ່ນນຳແລ້ວປານນີ້. ຫຶ? ຮະ? ກ່ຽວມື້ແລກກໍພໍ້ເຂົ້າງາມ ເຂົ້າອີ່ແມ່ໄຮ່ນີ້ນະງາມອີ່ຫຼີ ກ່ຽວບໍ່ໄປບໍ່ມາອີ່ຫຼີພີ່ນ້ອງ ບໍ່ໄປບໍ່ມາຈັກດີ້. ຊວນລູກເຂີຍມາກ່ຽວຊ່ອຍນະ ເອີ້ນເອົາ. ຫຼັງຈາກ ກ່ຽວແລ້ວຈັ່ງເມືອກໍໄດ້ ກ່ຽວແລ້ວຈັ່ງເມືອເນາະ ກ່ຽວເຂົ້າແລ້ວຈັ່ງເມືອ. ແມ່ນ ແລ້ວບຸນກະຖິນກໍກ່ຽວເຂົ້າແຫຼະພີ່ນ້ອງ. ລົມແຮງໆ ແຕ່ວ່າໃນໂທລະສັບວ່າມີຝົນ ພະຍາກອນອາກາດ ແຕ່ວ່າບັດລົມພັດແຮງ ຄືຊິສະຫຼາຍເບິດແລ້ວແຫຼະຝົນກັນເນາະ. ລົມພັດເບິດແລ້ວ ລົມແຮງ. ເຂົ້າງາມເດ້ພີ່ນ້ອງເອີຍ ໂຕນີ້ນະ ງາມໆ. ປີນີ້ໃສ່ເຂົ້າງານປີນີ້ ມັນຫ່າງບໍ່? ຂະໜາດມັນຫ່າງແລ້ວມັນຈະເປັນກໍ ນາງກິ່ງນ້ອຍຢູ່ຖຽງ. ລົມແຮງ ແຮງລົມ ແຕ່ກົກໄມ້ໃຫຍ່ນີ້ແຫຼະບັງລົມໄວ້ ຕົ້ນກົກແດງ. ນາໃກ້ກັນນີ້ເຫຼືອງເບິດພີ່ນ້ອງເອີຍ ເຫຼືອແຕ່ຂຽວໆໜ້ອຍໜຶ່ງ ບ່ອນໃດຂຽວກໍມີດຳເລັກດຳນ້ອຍນີ້ແຫຼະ. ນາເຮົາກໍຂຽວແຕ່ຕະກ້າ ກະຫັ້ນນະ ຈັກຊິກ່ຽວທັນຫຼືບໍ່ ເຂົ້າເຈົ້າບໍ ແຕ່ມັນຂຽວເທິງ ເຂົ້າເຈົ້າອີ່ແມ່ກໍຂຽວຢູ່ທາງເທິງພຸ້ນ. ນາຫວ່ານພີ່ນ້ອງ ນາຫວ່ານປີນີ້ກະພໍໄດ້ຢູ່. ແລ້ວມື້ນີ້ຂຶ້ນພັກທ່ຽງພີ່ນ້ອງ 11 ໂມງປາຍໆ ແຕ່ບໍ່ເມື່ອຍຄືຍາມດຳນາເດ້ ຍາມກ່ຽວເຂົ້າ. ອາກາດກໍດີດີ ບໍ່ຮ້ອນບໍ່ອ້າວຈັກດີ້ ລົມພັດວ່ອງໆເລີຍ. ຫາເບິ່ງ ສຳຫຼວດເບິ່ງກ່ອນ ມີແມງມັນໃຫ້ເກັບຢູ່ບໍ່ປີນີ້? ເຮົາເຫັນຕົວນ້ອຍຕົວໜຶ່ງ ແຕ່ກ່ຽວມານີ້ ບໍ່ມີເນາະ ບໍ່ມີແມງມັນຊ້ຳ. ກະແຍງກໍຫອມໆ ບ່ອນໃດເຂົາຕັດເຂົ້າ ເຮົາກາຍໄປນະ ຫອມແຮງອີ່ຫຼີນະ ມັນຕາຍແບບກຳລັງໝາດໆ ຜັກກະແຍງ ທັງຫຼາຍທັງຫອມ ຄັກອີ່ຫຼີ. ເປັນໄດ້ມື້ແລກມ່ວນຢູ່ບໍ່? ບໍ່ເມື່ອຍພໍດີບໍ່? ກ່ຽວຂອງໝູ່ຈົນເມື່ອຍເບິດແລ້ວ ຈະໄດ້ມາກ່ຽວຂອງຕົວເອງ. ແລ້ວທົ່ງໜຶ່ງແລ້ວບໍ່? ແລ້ວບໍ່ວ່າແຕ່ທົ່ງໜຶ່ງ ສອງທົ່ງແລ້ວ ຈັ່ງກ່ຽວເຂົ້າເຂົາແລ້ວສອງທົ່ງແລ້ວ. ຢູ່ບ້ານກໍແລ້ວເບິດແລ້ວພີ່ນ້ອງ ປັ່ນແລ້ວ. ປີນີ້ໃສ່ເຂົ້າງານ ຈັກວ່າຊິແຊບກວ່າເຂົ້າດໍຢູ່ບໍ່ຈັກ ມັນເຂົ້າອາຍຸຫຼາຍ ມັນໜ້າຊິນຸ້ມກວ່າ. ຖ້າເບິ່ງວ່າມັນສຸກ ສຸກຢູ່ຫວດໄດ໋ ບໍ່ແມ່ນສຸກຢູ່ໄຮ່ນາ. ຊີມຂອງພໍ່ເຖົ້າກ່ອນບໍ່ ຕົວປັ່ນມື້ນີ້? ເອົາຈັກກະປິດໜຶ່ງ. ສີມັນແຫ້ງຢູ່ແລ້ວເນາະ ສີໄດ້ຢູ່ເນາະ. ເອົາ ມັນອັນນະ ແມງມັນພີ່ນ້ອງເອີຍ. ແມງມັນ. ເມື່ອວານນີ້ຫຸບເຂົ້າປະປົບຝົນ ຍັງເຕັ້ນອອກມາຢູ່ເດ້ ມີແຕ່ແມງມັນຫາງກຸດ ບໍ່ມີປີກ ກົ້ນກຸດ. ກົບເຫັນຜົງມັນຢູ່ພີ່ນ້ອງ ສົງໄສຖືກຕຸ້ມໝົດແລ້ວ ເຫຼືອແຕ່ຜົງ. ຄັນແມ່ນລົດກ່ຽວ ກ່ຽວນີ້ ເຮົາໄລ່ຄຸບກົບກໍໜ້າຊິມີຢູ່ ແຕ່ວ່າເປັນຕາອີ່ຕົນມັນ ບາງເທື່ອກໍມັນປົບລົດບໍ່ທັນເນາະ ລົດໜ້າຊິຢຽບມັນ ລົດກ່ຽວຢຽບໄດ້ ມັນ ບາງຕົວມັນໝູບຢູ່ໃນຂີ້ຕົມເດ້ ມັນລີ້ເດ້. ແມງວັນປີກຂຽວ ເຊິ່ງອີ່ແມ່ ອ່ອນໆ ຄືວ່າມັນ ເຮົາກ່ຽວເຂົ້າຫຼ້າໆເນາະ ແມງມັນຄືຍັງອ່ອນແທ້ ອ່ອນກັບມັນຄືເກົ່າ ຄັນເປັນແມງມັນ. ຖ້າເບິ່ງບັດທາງເທິງພຸ້ນແຫຼະພີ່ນ້ອງ ເຂົາເຈົ້າກ່ຽວເບິດແລ້ວ ນາໃກ້ກັນກະເຫຼືອແຕ່ນາເຮົາຢູ່ກາງໝູ່ ແມງມັນຕ້ອງຫຼາຍແນ່ນອນແຖວນີ້. ໄປ ຂຶ້ນກິນເຂົ້າກ່ອນ. ກິນຫຍັງມື້ນີ້ແມ່ຄົວ? ໜຶ້ງກະປູ. ໜຶ້ງກະປູກັບອີ່ຫຍັງ? ກັບແຈ່ວ. ກັບແຈ່ວ. ກິນເຂົ້າກັບໝາກຫຸ່ງສຸກບໍ່? ໄປ ຫາກິນເຂົ້າກ່ອນພີ່ນ້ອງ. ມື້ນີ້ນະ ເອື້ອຍກັບສາວແປກວ່າຊິບໍ່ໄດ້ລົງມານະ ບໍ່ທັນໄດ້ບອກກັນວ່າຊິໄດ້ກ່ຽວເຂົ້າມື້ນີ້ນະ ບໍ່ຮູ້. ມາເປີດງານກ່ອນ ເປີດງານກ່ອນ ເພາະວ່າຝົນຊິຕົກຫັ້ນນະ ກໍເລີຍບໍ່ໄດ້ລົງມາ. ແຕ່ວ່າຮອບບ່າຍຄືຊິໄດ້ລົງມາຢູ່. ເອື້ອຍກັບສາວແປບໍ່ຮູ້ວ່າກ່ຽວເຂົ້າ. ເຮົາເອງກໍບໍ່ຮູ້ຄືກັນ ຂີ່ລົດມາແລ້ວເຫັນອີ່ແມ່ກັບອີ່ພໍ່ກ່ຽວ ກໍກ່ຽວເລີຍ. ເຫັນຮູໃນໃສກໍປືດຍາມນີ້ ໜ້າຊິບໍ່ແມ່ນດອກ. ຄັນຮູກົບມັນຕ້ອງກ້ຽງ. ອັນນີ້ນະ ຍາມມື້ແລງເອົາສຽມຫາລັດເອົາເນາະ ຍາມມັນຮ້ອງອີດອີດອີດ ຈັ່ງບໍ່ຢາກຂຸດ ຈັກຈຶກລະນະ. ກ່ຽວນຳເດີ່ນກໍມີ ກ່ຽວນຳເດີ່ນກໍມີ. ເອີ້ນໃຜດຽວນີ້ນະ? ປາດ ປາດໝາກບວບຢາຢູ່ ກິນໄດ້ແມ ປາດແລ້ວ. ເຮັດກິນຖ້າຍ່າແລ້ວ ຊອຍໝາກບວບຢາຢູ່. ຊິອ້ອມກົບບໍ່ລູກ? ຮະ? ຊິອ້ອມກົບໃຫ້ຍ່າກິນບໍ່? ໃຫຍ່ແລ້ວກໍໄຄແດ່ພີ່ນ້ອງເອີຍ ບໍ່ແອບປານໃດ ບໍ່ຢ້ານປານໃດ ປະໃຫ້ຢູ່ຜູ້ດຽວກໍໄດ້. ປານີ້ເອົາມາແຕ່ມະຫາສະໝຸດແອດແລນຕິກພຸ້ນເດ້ ເຈົ້າເຊື່ອບໍ່? ເດ້ນີ້ມັນຍັງແຂງຢູ່. ເອົາມາແຕ່ຕູ້ແຊ່ແຂງ. ຫຸ່ງສຸກເປັນຕາແຊບເລີຍ ເນື້ອແໜ້ນໆ ເນື້ອໜາໆ. ຫຸ່ງເຮົາບໍ່ທັນສຸກຊ້ຳ ຕ່ອຍກິນເບິດກ່ອນ. ແຊບ ແຊບເນາະ ເນື້ອແໜ້ນ. ເນື້ອແໜ້ນ ແລ້ວກໍຫວານນຸ້ມ ແບບລະລາຍໃນປາກເລີຍນະ. ໝາກຫຸ່ງພັງບໍ່ຈັກເນາະ ເຂົາເອີ້ນໝາກຫຸ່ງຂົ້ວ. ມື້ນີ້ໜາວ ໜາວພີ່ນ້ອງ ໃສ່ຜິງໄຟຢູ່ພຸ້ນແຫຼະ ໜາວແຮງອີ່ຫຼີ. ກຳລັງຊິແກງປາ ແມ່ນາງກິງກຳລັງຂົ້ວປາ. ນອກຈາກປາແລ້ວຍັງມີກະປູພີ່ນ້ອງ ກະປູຖືກຕຸ່ມກົບ. ເບິ່ງ ຊິປືດໃຫ້ເບິ່ງ ກະປູບັກຫຼາຍເຕີບເດ້ ຖືກຕຸ່ມກົບ. ແກງປາໃສ່ໃບສົ້ມໂກຍ ເອີຍ ແມ່ນແລ້ວເນາະ ໃບສົ້ມໂກຍກັບໃບສົ້ມຢອ. ເຄື່ອງໃນພີ່ນ້ອງ ຊອຍເຄື່ອງໃນ. ຕົ້ມຫຼາຍມື້ຊິອ່ອນແລ້ວ. ເດີພີ່ນ້ອງ ກິນເຂົ້າທ່ຽງນຳກັນ ກ່ຽວເຂົ້າມື້ແລກ. ມາເດີທຸກຄົນກິນເຂົ້າ. ອາຫານກໍມີມາມ່າ ມື້ແລກມີມາມ່າໃຫ້ນາງກິງ ແກງປາ ແລ້ວກໍ ຊີ້ນ ຕົ້ມຊີ້ນ ຕົ້ມກະດູກເຫຼືອ ຕັ້ງແຕ່ມື້ງານບຸນພຸ້ນແຫຼະພີ່ນ້ອງ. ບໍ່ແມ່ນວ່າເຫຼືອຕົ້ມເດ້ ເຫຼືອໂຕບໍ່ທັນໄດ້ຕົ້ມ. ອີ່ແມ່ລາວຊື້ 1,000 ບໍ່ມີຜູ້ກິນ ຍັງເຫຼືອ ກໍເລີຍມາຕົ້ມມື້ເຊົ້ານີ້ ແຊ່ຕູ້ເຢັນໄວ້. ເຫັນອ້າຍລະພື້ນເນາະ. ບໍ່ມັນເນາະ. ປູຖືກຕົ້ມ. ປາປູຕົວງາມໃຫຍ່ຢູ່ຕົວ. ປາໃນແມ່ ປາ ມັນກໍໃຫຍ່ເລີຍນະ ຊ່ຳ. ຖ້າມັນບໍ່ກິນຊ່ອຍບໍ່ເບິດ ກິນຈະບໍ່ເບິດດອກ. ແຊບບໍ່ລູກ ຫ່ວງຢາງ. ເບິດກິນ ເບິດກິນ. ເອີ ນອນ. ໂອ້ຍ ຜູ້ສາວກິນນະ ກິນອັນນີ້ລະ ລັກອາຍແລ້ວບັດນີ້ ລັກອາຍແລ້ວ. ງາມເດ້ຄົນ. ງາມ ງາມບໍ່? ງາມທາງຫຼັງເດ້. ຈອກນຳແມ່ດີເດີ. ຈອກ. ແຊບບໍ່? ສົ້ມ ພາສາລາວສົ້ມ ໃບສົ້ມໂກຍ ໃບສົ້ມກ່ຽວ ຜັກສົ້ມພໍດີນະບໍ່ມີ. ນາງກິນແບບ ເຮົາຢູ່ແບບ ໝາກບວບກະມາພິມມາ. ມາພິມ. ຜັກຍັງຢູ່. ເອົາລູກໃສ່ເຂົ້ານຳລູກ ກິນ ກິນ ໃສ່ເຂົ້ານຳ.